ສອງປະເພດການເສັງ IELTS. ໜຶ່ງ Academic. ໃນຮູບແບບການເສັງຂອງ Academic ເນາະ ແມ່ນຈະເໝາະສົມສຳລັບຜູ້ທີ່ວ່າຈະໄປຮຽນຕໍ່ຕ່າງປະເທດ ໂດຍສະເພາະແມ່ນລະດັບຊັ້ນສູງຂຶ້ນເມືອເນາະ. ເຊິ່ງວ່າຢູ່ໃນນີ້ເນື້ອໃນເນາະ ການເສັງແມ່ນເພິ່ນຈະເນັ້ນໃສ່ວ່າເຮົາມີຄວາມຮູ້ກ່ຽວກັບເລື່ອງຂອງ Academic ຫຼືວ່າພາສາທີ່ເຮົາໃຊ້ໃນໂຮງຮຽນແລ້ວບໍ່ເນາະ. ເພາະວ່າເພິ່ນຢາກຢ່າງວ່າເຮົາຈະສາມາດເຂົ້າຮຽນໄດ້ ຫຼືວ່າເໝາະທີ່ວ່າຈະເຂົ້າຮຽນໃນລະບົບຂອງເພິ່ນຫຼືບໍ່. ສອງ General Training. ໃນຮູບແບບການເສັງຂອງ General Training ແມ່ນຈະເໝາະສຳລັບຜູ້ທີ່ວ່າຈະໄປຮຽນຕໍ່ ມ.ຕົ້ນ, ຜູ້ທີ່ວ່າຈະໄປເຮັດວຽກ ຫຼືວ່າເຂົ້າຮ່ວມຝຶກອົບຮົມຫຼັກສູດສັ້ນໆເນາະ ຢູ່ຕ່າງປະເທດ. ໃນນັ້ນເນາະ ຜູ້ທີ່ວ່າຈະຍ້າຍໄປຢູ່ຕ່າງປະເທດ ກໍຍັງຮຽກຮ້ອງໃຫ້ເສັງ General Training ຄືກັນ, ໂດຍສະເພາະແມ່ນບັນດາປະເທດອົດສະຕາລີ, ການາດາ, ນິວຊີແລນ ແລ້ວກະອັງກິດ. ເຊິ່ງຢູ່ໃນຫັ້ນເນາະ ເນື້ອໃນການເສັງກໍແມ່ນເພິ່ນຈະເວົ້າກ່ຽວກັບທັກສະໃນການທີ່ເຮົາຈະເອົາໂຕລອດຢູ່ຕ່າງປະເທດ, ໂດຍສະເພາະແມ່ນຫົວຂໍ້ກ່ຽວກັບສັງຄົມ ຫຼືວ່າການເຮັດວຽກ ຫຼືວ່າສະພາບແວດລ້ອມໃນການເຮັດວຽກ ທີ່ວ່າເປັນຄຳສັບທີ່ເຮົາຈະໃຊ້ຢູ່ໃນຫ້ອງການ ຫຍັງແບບນີ້. ບັດນີ້ເຮົາມາເບິ່ງວ່າຮູບແບບການເສັງຂອງທັງສອງປະເພດເນາະ ບໍ່ວ່າຈະເປັນ Academic ຫຼືວ່າ General Training ນີ້ ແຕກຕ່າງ ຫຼືວ່າຄືກັນແນວໃດແດ່? ໃນຮູບແບບການເສັງຂອງທັງສອງປະເພດນີ້ເນາະ ຈະມີຄວາມຄ້າຍຄືກັນ ແມ່ນສະເພາະພາກຂອງ Speaking ແລ້ວກະພາກຂອງ Listening ແມ່ນທຸກຢ່າງຈະຄືກັນໝົດເລີຍ. ສຳລັບອີກສອງທັກສະເນາະ ທັກສະ Reading ແລະ Writing ໂຕນີ້ແມ່ນຈະຕ່າງກັນ ແຕ່ວ່າມີເວລາເສັງເນາະເທົ່າກັນ ກໍຄືແມ່ນ 1 ຊົ່ວໂມງຄືກັນ. ສຳລັບພາກ Reading ເນາະ ຢູ່ໃນນີ້ເນື້ອໃນສ່ວນໃຫຍ່ແມ່ນເພິ່ນຈະເອົາມາຈາກປຶ້ມອ່ານ, ເອົາມາຈາກວາລະສານ, ໜັງສືພິມ, ໃບປະກາດ, ໃບສະໝັກງານ ຫຍັງແບບນີ້, ລວມເຖິງເນື້ອໃນຕ່າງໆນີ້ແມ່ນເຮົາສາມາດຫາໄດ້ທົ່ວໄປ. ມັນກໍຈະເປັນພາສາງ່າຍໆທີ່ເຮົາໃຊ້ຢູ່ໃນຊີວິດປະຈຳວັນຂອງພວກເຮົາ. ສຳລັບພາກ Writing ເນາະ ກໍຈະມີສອງ task ຄືກັນກັບຂອງ Academic ຈະມີ task ທີໜຶ່ງ ແລະ task ສອງ. ສຳລັບ task ທີໜຶ່ງເນາະ ຢູ່ໃນນີ້ຫັ້ນກໍຈະແມ່ນ ສ່ວນໃຫຍ່ກໍຈະແມ່ນເວົ້າເລື່ອງການຂຽນໃບຄຳຮ້ອງບໍເນາະ ຫຼືວ່າການຂຽນໜັງສືທາງການເນາະ ລວມເຖິງການຂຽນຊີວະປະຫວັດອີ່ຫຍັງແບບນີ້. ສຳລັບ task ທີສອງເນາະ ຢູ່ໃນນີ້ກໍຈະແມ່ນເວົ້າເລື່ອງການຂຽນບົດຄວາມ ຫຼືວ່າການຂຽນ essay ເນາະ ເຊິ່ງຫົວຂໍ້ບໍອີ່ຫຍັງຊີ້ ເພິ່ນກໍຢາກຮູ້ກ່ຽວກັບຄວາມເຫັນຂອງເຮົາ ບໍ່ວ່າຈະເປັນການເຫັນດີ ຫຼືວ່າບໍ່ເຫັນດີກ່ຽວກັບບັນຫາຕ່າງໆ ເຊິ່ງວ່າຢູ່ໃນນີ້ຮູບແບບການຂຽນກໍຈະເປັນແບບອອກແນວສ່ວນໂຕໜ້ອຍໆໜຶ່ງ. ເພາະວ່າໃນການຂຽນ ຫຼືວ່າການເສັງຂອງ General Training ເນາະ ເພິ່ນຢາກຮູ້ແມ່ນ ຖ້າສົມມຸດວ່າເຮົາຈະຢູ່ໃນສັງຄົມເນາະ ອັນນີ້ແມ່ນເວົ້າເລື່ອງທັກສະຂອງການເອົາຕົວລອດ ກໍຄືແມ່ນເຮົາຈະສາມາດໃຊ້ຊີວິດຢູ່ໃນສະພາບແວດລ້ອມທີ່ວ່າໃຊ້ພາສາອັງກິດໄດ້ ໂດຍຈະແມ່ນເພິ່ນຢາກຮູ້ຊື່ໆເນາະ ວ່າເຮົາຈະສາມາດຂຽນໃບຄຳຮ້ອງໄດ້ບໍ່ ຫຼືວ່າໃບສະເໜີອີ່ຫຍັງໄດ້ບໍ່ເນາະ ເພື່ອວ່າຖ້າສົມມຸດວ່າໃນກໍລະນີເຮົາໄປຢູ່ຕ່າງປະເທດແທ້ໆ ເຮົາກໍຈະສາມາດເຮັດໂຕນີ້ໄດ້. ເຈົ້າ ເປັນແນວໃດ ທ່ານຮູ້ກ່ຽວກັບຄວາມແຕກຕ່າງລະຫວ່າງການເສັງ IELTS ທາງດ້ານ Academic ແລະ General Training ແລ້ວ? ບັດນີ້ສຳລັບຜູ້ໃດເນາະ ທີ່ວ່າຈະໄປເສັງ ຫຼືວ່າຈະໄປຮຽນຕໍ່ຕ່າງປະເທດ ກໍຄືແມ່ນໃຫ້ເນັ້ນໄປສາຍ Academic ເນາະ ແລ້ວຂ້າພະເຈົ້າຈະບໍ່ໄດ້ເວົ້າລົງລະອຽດກ່ຽວກັບ General Training ເພາະວ່າໂຕນີ້ແມ່ນຈະເໝາະສົມສຳລັບຜູ້ທີ່ວ່າຈະໄປອາໄສຢູ່ຕ່າງປະເທດໂດຍສະເພາະເນາະ ທີ່ວ່າບໍ່ໄດ້ໄປຮຽນຕໍ່ ຫຼືວ່າຢູ່ໃນມະຫາວິທະຍາໄລຕໍ່. ສຳລັບຜູ້ໃດເນາະ ທີ່ວ່າສົນໃຈຢາກຮູ້ກ່ຽວກັບເລື່ອງຂອງການເສັງ IELTS ທາງດ້ານ Academic ສາມາດກັບໄປເບິ່ງວິດີໂອທີ່ວ່າຂ້າພະເຈົ້າໄດ້ເຮັດອອກມາແລ້ວເນາະ ເພາະວ່າຂ້າພະເຈົ້າຈະເວົ້າຄ່ອນຂ້າງລະອຽດຄືກັນ ກ່ຽວກັບວ່າຄວາມແຕກຕ່າງ ຫຼືວ່າການປັບປຸງທັກສະໃນການເສັງ ຫຼືວ່າທັກສະຕ່າງໆໃນການໃຊ້ພາສາອັງກິດ ຢູ່ໃນຫັ້ນກໍແມ່ນທ່ານສາມາດກັບໄປເບິ່ງໄດ້ເນາະ. ເຈົ້າ ແລ້ວພົບກັນໃໝ່.